ເງິນສະພາແຫ່ງຊາດ ລົງເຄື່ອນໄຫວຕິດຕາມກວດກາໂຄງການຂອງລັດທີ່ເມືອງຈຳພອນ. ໃນວັນທີ 16 ກັນຍາ 2025 ນີ້, ທ່ານປະລິນຍາເອກ ສາຍທອງ ພົມມະວົງ ຫົວໜ້າກົມແຜນການ ແລະ ການລົງທຶນ ສະພາແຫ່ງຊາດ, ສະພາປະຊາຊົນແຂວງສະຫວັນນະເຂດ ພ້ອມດ້ວຍບັນດາກົມຂອງກະຊວງທີ່ກ່ຽວຂ້ອງ ແລະ ພະແນກການຂອງແຂວງ, ພິເສດກໍມີສະພາປະຊາຊົນແຂວງຈຳປາສັກ ແລະ ແຂວງສາລະວັນ ຮ່ວມຕິດຕາມຖອດຖອນບົດຮຽນນຳ, ເຊິ່ງໄດ້ລົງຕິດຕາມກວດກາໂຄງການກໍ່ສ້າງຂອງລັດທີ່ເມືອງຈຳພອນ, ໂດຍການຕ້ອນຮັບຂອງທ່ານ ບຸນຊູ ທຸນຊົມພູ ກຳມະການພັກແຂວງ, ເລຂາພັກເມືອງ. ເຊິ່ງການລົງຕິດຕາມກວດກາໃນຄັ້ງນີ້ແມ່ນຕິດຕາມການກໍ່ສ້າງຕາຝັ່ງເຊເຈື່ອນທີ່ບ້ານທ່າມ່ວງ ເມືອງຈຳພອນ. ໃນປັດຈຸບັນແມ່ນຍັງບໍ່ທັນໄດ້ເລີ່ມກໍ່ສ້າງ, ພຽງແຕ່ແກ້ໄຂສຸກເສີນຊົ່ວຄາວເພື່ອບໍ່ໃຫ້ຕາຝັ່ງເຈື່ອນຕື່ມອີກຕໍ່ໄປ. ຈາກນັ້ນ, ທ່ານ ປີໂຕລາ ຄູນສັກສີ ກຳມະການພັກເມືອງ, ຫົວໜ້າໂຍທາທິການ ແລະ ຂົນສົ່ງເມືອງ ກໍໄດ້ລາຍງານໃນການຕິດຕາມ ແລະ ກວດກາຕາຝັ່ງເຊເຈື່ອນ ເຂດບ້ານທ່າມ່ວງ, ເຊິ່ງມີລວງຍາວທັງໝົດ 260 ແມັດ. ເຂດນັ້ນມີການເຊາະເຈື່ອນເຂົ້າໃນບ້ານເຮືອນຂອງປະຊາຊົນ ແລະ ວັດ, ມູນຄ່າກໍ່ສ້າງ 13,553,626,800 ກີບ, ແມ່ນຈະເລີ່ມກໍ່ສ້າງທ້າຍປີ 2025, ຄາດວ່າຈະສຳເລັດໃນປີ 2026. ໂດຍແມ່ນບໍລິສັດໜູຄຳກໍ່ສ້າງຈຳກັດຜູ້ດຽວເປັນຜູ້ຮັບເໝົາໃນການກໍ່ສ້າງ. ໃນການລົງຕິດຕາມກວດກາໃນຄັ້ງນີ້, ທາງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ຍັງໄດ້ຮັບຟັງການສະເໜີຂອງປະຊາຊົນບ້ານທ່າມ່ວງໃນການກໍ່ສ້າງຕາຝັ່ງເຊເຈື່ອນ. ປະຊາຊົນສະເໜີໃຫ້ກໍ່ສ້າງຕື່ມອີກ 50 ແມັດ ໃຫ້ວິດບ້ານເພື່ອຫຼຸດຜ່ອນ ກໍຄືປ້ອງກັນການເຊາະເຈື່ອນໃນອະນາຄົດ. ຈາກນັ້ນກໍຍັງໄດ້ຕິດຕາມການສ້ອມແປງຄັນຝາຍສຸຍ, ເຊິ່ງສ້ອມແປງໄລຍະທີ 1 ແມ່ນມີລວງຍາວ 850 ແມັດ ແລະ ໄລຍະທີ 2 ແມ່ນມີລວງຍາວ 1,003 ແມັດ, ລວມມູນຄ່າກໍ່ສ້າງທັງໝົດແມ່ນ 6,300,000,000 ກີບ, ເຊິ່ງມີໄລຍະຂອງການສ້ອມແປງແມ່ນ 3 ປີ. ມາຮອດປັດຈຸບັນສຳເລັດແລ້ວ 60%. ໂອກາດດຽວກັນຍັງຕິດຕາມເບິ່ງສະຖານີສູບນ້ຳຊົນລະປະທານບ້ານໂພນມ່ວງ ທີ່ມີການກໍ່ສ້າງສຳເລັດແລ້ວ ແລະ ໄດ້ເປີດການນຳໃຊ້ຢ່າງເປັນທາງການໃນຕົ້ນປີ 2025.